ປັນເມີປີລະຕອນນີ້ນະ? 12 ປີ. ນ້ອງສາວເພິ່ນ 12 ປີນະ. ເຂົ້າຮຽນຫ້ອງ ມ.ຫຍັງລະ? 2. ມ.2 ເຂົ້າຢູ່ໃສ? ຢູ່ຈັນຫວ່າງ. ປີໜ້າ ມ.2 ຫຼືວ່າປີນີ້? ປີໜ້າ ມ.2. ເດືອນ 9 ນີ້ກະໄປໂຮງຮຽນແລ້ວເນາະ. ບໍ່ລົມຜູ້ບ່າວເທື່ອຕິ? ລົມແຫຼະ ບໍ່ລົມເທື່ອເນາະ. ຢ່າຟ້າວລົມເທື່ອເດີ. ອາຍຸ 12 ປີເນາະ. ນ້ອງສາວເພິ່ນ 12 ປີ ຜູ້ງາມເນາະ. ປີໜ້າຖືວ່າ ໂອ້ ຜູ້ບ່າວຢາດກັນລົມແລ້ວປີໜ້ານີ້ ຍາຍເປັນສາວງາມແລ້ວເນາະ. ມາຊ່ວຍແມ່ເພິ່ນຖາງຫຍ້າເນາະ. ເຮືອນນ້ອງສາວເພິ່ນກະຢູ່ດ້ານເທິງພຸ້ນເນາະ. ຕອນນີ້ບ່າວຫຼັງກະມາຖ່າຍຮູບນຳນ້ອງສາວເພິ່ນໜ້ອຍໜຶ່ງເນາະ. ອັນນີ້ນ້ອງສາວເພິ່ນຊື່ຫຍັງ? ຕູວາ. ຕູວາ. ອາຍຸ 12 ປີເນາະ. ຕອນນີ້ນ້ອງສາວເພິ່ນກຳລັງຖາງຫຍ້າໄຮ່ຊ່ວຍແມ່ເນາະ. ໂອ້ ຜູ້ງາມຂະໜາດນ້ອງສາວເພິ່ນນີ້ ດຸໝັ່ນເນາະ. ເກັບພາບໄວ້ເນາະປີນີ້ ແລ້ວກະປີໜ້າຈະມາເປີດໃຫ້ນ້ອງສາວລາວເບິ່ງຕື່ມ. ເພາະວ່າປີກາຍປີກ່ອນກໍເຄີຍຖ່າຍນ້ອງສາວລາວເທື່ອໜຶ່ງ ແຕ່ວ່າປີນັ້ນຍັງນ້ອຍໆເນາະ. ແລ້ວກໍມາປີນີ້ເລີ່ມເປັນສາວໃຫຍ່ຂຶ້ນກວ່າເກົ່າ. ປີໜ້ານີ້ແຮ່ງງາມຕື່ມເນາະ. ມີຄົນຈອງຫຼາຍເລີຍເນາະ ຄົນຖ້າເປັນລູກເຂີຍນະ. ມື້ນີ້ກໍພາມາເບິ່ງເນາະ ພາບທຳມະຊາດ ວິຖີຊີວິດ ຄວາມສວຍງາມຂອງທາງພາກເໜືອປະເທດລາວເນາະ. ຊ່ວງນີ້ກໍຍັງບໍ່ໄດ້ເດີນທາງໄກເນາະ ຍັງເດີນທາງສະເພາະຊ່ວງຢູ່ແຖວບໍລິເວນເມືອງຮຸນ ແຂວງອຸດົມໄຊເນາະ ເພາະວ່າຊ່ວງນີ້ກໍເປັນຊ່ວງລະດູຝົນ ການເດີນທາງໄປໃສມາໃສກໍລຳບາກເນາະ ເສັ້ນທາງ ໂອ້ ຫຍຸ້ງຍາກພໍສົມຄວນເນາະ ລະດູຝົນນີ້ ມີແຕ່ອອກລະດູຝົນກ່ອນ ຍາມແລ້ງກ່ອນເນາະ ກາຍລະດູຝົນ ຫຼືວ່າລະດູໜາວເນາະ ດຽວຈະພາໄປທ່ຽວບ້ານນັ້ນເມືອງນີ້ ໄປທ່ຽວຊົມທຳມະຊາດຢູ່ທາງພາກເໜືອ. ລົມພັດເຢັນຂະໜາດເນາະ. ນີ້ເປັນບັນຍາກາດຄວາມສວຍງາມທຳມະຊາດບ້ານເມືອງລາວເຮົາເນາະ. ມື້ນີ້ບ່າວຫຼັງກໍພາຂຶ້ນມາເກັບພາບບັນຍາກາດທຳມະຊາດເນາະ ທ່ຽວຊົມໄປນຳກັນເນາະ. ດຸໝັ່ນແທ້ນະນ້ອງສາວເພິ່ນ ແຕ່ວ່ານ້ອງສາວເພິ່ນຂີ້ອາຍເນາະ. ຕອນປີກາຍກໍເຄີຍມາຖ່າຍຄລິບນ້ອງສາວລາວເທື່ອໜຶ່ງ ຍັງເປັນເດັກນ້ອຍຢູ່ເນາະ. ມາປີນີ້ ໂອ້ ເຫັນຕົກໃຈເລີຍ ໃຫຍ່ເປັນສາວງາມເນາະ. ທັງງາມ ທັງເກັ່ງ ທັງດຸໝັ່ນເນາະ. ເພິ່ນມາຊ່ວຍແມ່ເພິ່ນຖາງຫຍ້າເນາະ ຖາງຫຍ້າໄຮ່ ເຮັດໄຮ່ເຮັດສວນຊ່ວຍພໍ່ແມ່ເນາະ. ພາໄປເບິ່ງວິທີການຖາງຫຍ້າກັນ. ນ້ອງສາວເພິ່ນຖາງຫຍ້າຄືວ່າເກັ່ງແທ້. ແຕ່ກີ້ບ່າວຫຼັງຖາງເທື່ອໜຶ່ງເນາະ ໄປຕັດຕົ້ນເຂົ້າເລີຍນະ. ເຮັດບໍ່ເປັນ ເຮັດບໍ່ເປັນມັນຈະບໍ່ໄວນະ ຈະຊ້ານະ. ມື້ນີ້ບ່າວຫຼັງເນາະ ກໍພາມາເບິ່ງຄືເກົ່າເນາະ ບັນຍາກາດວິຖີຊີວິດທຳມະຊາດຢູ່ດອຍ ເຊິ່ງວ່າໝູ່ບ້ານນີ້ກໍເຄີຍມາຫຼາຍເທື່ອແລ້ວ. ມື້ນີ້ບັງເອີນຜ່ານມາ ແລ້ວກໍມາເຫັນນ້ອງສາວເພິ່ນກັບເອື້ອຍເພິ່ນເນາະ ກຳລັງຖາງຫຍ້າຢູ່ ກໍເລີຍແວະມາເກັບພາບບັນຍາກາດໃຫ້ເບິ່ງ. ອີກຢ່າງໝູ່ບ້ານນີ້ກໍງາມເດ້ເນາະ ມາຈັກກີ່ເທື່ອກໍບໍ່ເບື່ອເນາະ ຄວາມສວຍງາມຂອງໝູ່ບ້ານແຫ່ງນີ້ນະ. ໝູ່ບ້ານນີ້ຈະຕັ້ງຢູ່ຈອມດອຍທີ່ສູງເນາະ ສູງທີ່ສຸດເລີຍໝູ່ບ້ານນີ້. ຕອນອອກຈາກຕົວເມືອງມາ ບ້ານນີ້ມີແຕ່ຂຶ້ນດອຍຢ່າງດຽວເນາະ. ຢູ່ແຖວບ້ານນີ້ສ່ວນຫຼາຍຈະມີນ້ຳໝອກປົກຄຸມເກືອບຕະຫຼອດເວລາເລີຍ ໂດຍສະເພາະແມ່ນຍາມເຊົ້າກັບຍາມແລງເນາະ. ຕື່ນເຊົ້າມາບັນຍາກາດ ໂອ້ ນ້ຳໝອກປົກຄຸມນີ້ສວຍງາມຂະໜາດເນາະ. ຢູ່ບ້ານນີ້ກະສາມາດເບິ່ງເຫັນຕົວເມືອງເລີຍ. ບັນຍາກາດດີ ວິວງາມເນາະ. ວ້າ ຈົນແປນມັນເນາະ ຕົ້ນຫຍ້າບໍ່ໃຫ້ມີເລີຍເນາະ ຖາງອອກໝົດເລີຍ. ບາດນີ້ເລີ່ມຖາງມາຮອດບ່ອນບ່າວຫຼັງຢູ່ແລ້ວເດ້ບາດນີ້. ລະວ່າຈະອອກລະອອກເດ້ ບໍ່ອອກນີ້ເກາະເລີຍເດ້ເນາະ. ນີ້ເປັນຂັ້ນຕອນການຖາງຫຍ້ານະ ຄ່ອຍເກາະຄ່ອຍກ່ຽວເອົາຕົ້ນຫຍ້າຢູ່ຕາມຫວ່າງຕົ້ນເຂົ້ານີ້ ລະວັງເນາະ ບໍ່ໃຫ້ຖືກຕົ້ນເຂົ້າ. ມາເບິ່ງນ້ອງສາວເພິ່ນຖາງເນາະ ປ້າດໂທ້ ເກັ່ງຂະໜາດນີ້ ຄ່ອງຕົວເນາະ. ບັນຍາກາດທົ່ງໄຮ່ເຂົ້າ ປ້າດໂທ້ ຂຽວງາມເນາະ. ສຸດລູກຫູລູກຕາ ແມ່ນແຕ່ໜ່ວຍພູ ແມ່ນແຕ່ໄຮ່ເຂົ້າເນາະ. ຄວາມສວຍງາມທາງພາກເໜືອ ແຂວງອຸດົມໄຊ. ຊ່ວງນີ້ກໍຈະພາ FC ພາພໍ່ແມ່ພີ່ນ້ອງເນາະ ມາທ່ຽວມາຊົມທາງພາກເໜືອກັນເດີເນາະ ວ່າບ່າວຫຼັງກະບໍ່ໄດ້ເດີນທາງໄກຊ່ວງນີ້ນະ ເດີນທາງສະເພາະແຖວບໍລິເວນບ້ານໃກ້ເຮືອນຄຽງເນາະ ແຖວເມືອງຮຸນ ແຂວງອຸດົມໄຊເນາະ ທາງພາກເໜືອກ່ອນ ເພາະວ່າຊ່ວງນີ້ກະເປັນຊ່ວງລະດູຝົນ ການໄປມາການເດີນທາງກະຈະລຳບາກທີ່ສຸດເລີຍ. ພາຂຶ້ນດົງຂຶ້ນດອຍເນາະ ພາທ່ຽວຊົມທຳມະຊາດຄວາມງາມບ້ານເມືອງລາວເຮົາ ວິຖີຊີວິດລຽບງ່າຍເນາະ. ໃຜທີ່ມັກເບິ່ງຄວາມງາມເນາະ ທຳມະຊາດຢູ່ດອຍ ວິຖີຊີວິດຢູ່ດອຍ ຕິດຕາມຊ່ອງຊີວິດແບບລາວດັ້ງເດີມໄວ້ນີ້ກະບໍ່ຜິດຫວັງແນ່ນອນເນາະ ຈະມີພາບທຳມະຊາດງາມໆແບບນີ້ໃຫ້ເບິ່ງທຸກມື້ເນາະ. ແຕ່ວ່າຊ່ວງນີ້ກະບ່າວຫຼັງຈະບໍ່ຄ່ອຍໄດ້ຂຶ້ນດອຍປານໃດ ເພາະວ່າກະຢາກໄປຢູ່ ໄປຖ່າຍຄອນເທັນ ເກັບພາບບັນຍາກາດງາມໆໃຫ້ເບິ່ງ ແຕ່ວ່າຝົນຕົກເນາະ ບາງມື້ກະໄປບໍ່ໄດ້ເລີຍ ຝົນຕົກໜັກເກີນຂອບເຂດເນາະ. ຖ້າວ່າມື້ໃດທີ່ວ່າຝົນບໍ່ຕົກຫຼາຍກະຂຶ້ນດອຍໄດ້ຢູ່ ເພາະວ່າການຖ່າຍຄອນເທັນຢູ່ດອຍນີ້ກະຈະລຳບາກທີ່ສຸດເລີຍນະ ໂດຍສະເພາະແມ່ນຊ່ວງລະດູຝົນເນາະ. ບາງບ້ານບາງສະຖານທີ່ນີ້ໄປບໍ່ໄດ້ເນາະ ທາງມື່ນ ທາງບວກ ທາງຕົມນະ. ແຕ່ວ່າບ້ານນີ້ສາມາດມາໄດ້ເນາະ ຍາມຝົນກໍມາໄດ້ ເພາະວ່າເສັ້ນທາງປູຢາງເນາະ ເສັ້ນທາງລາດຢາງ ໄຟຟ້າມາຮອດ ມີສັນຍານໂທລະສັບເນາະ. ອີກຢ່າງສວຍງາມພ້ອມເນາະ ໝູ່ບ້ານແຫ່ງນີ້ນະ. ບັນຍາກາດນີ້ງຽບເນາະ ຍິນສຽງມະແລງແມງໄມ້ຮ້ອງ ຕ່າງຈາກໃນເມືອງເນາະ. ບັນຍາກາດຢູ່ດອຍກັບໃນເມືອງ ຕອນຢູ່ໃນເມືອງນີ້ເປັນແບບໜຶ່ງ ບັນຍາກາດນີ້ ໂອ້ ນັ້ນເນາະ ວຸ່ນວາຍເນາະ ຄົນແຂ່ງຂັນກັນສູງ ຂຶ້ນມາດອຍກະງຽບເນາະ. ໃຜທີ່ມັກຄວາມສະຫງົບກະມາທາງດອຍເນາະ ມາເບິ່ງທຳມະຊາດ ມາພັກຜ່ອນ. ເຊິ່ງວ່າຢູ່ດອຍກັບໃນເມືອງກໍຈະມີຂໍ້ດີຂໍ້ເສຍທີ່ວ່າແຕກຕ່າງກັນໄປເນາະ ແລ້ວແຕ່ຜູ້ມັກ. ບາງຄົນມັກຢູ່ດອຍກະມາໃຊ້ຊີວິດຢູ່ດອຍ ບາງຄົນມັກໃນເມືອງກະລົງໄປໃຊ້ຊີວິດຢູ່ໃນເມືອງເນາະ ເພາະວ່າເຮົາມັກບໍ່ຄືກັນຄົນເຮົານີ້. ແຕ່ວ່າບ່າວຫຼັງນີ້ມັກຢູ່ດອຍນະ ເພາະວ່າມີຜູ້ສາວນີ້ງາມແບບນີ້ເນາະ ທຳມະຊາດກໍງາມ. ໂອເຄນະ ດ້ານພຸ້ນກະເຫັນຊາວບ້ານເພິ່ນກຳລັງຖາງຫຍ້າຢູ່ ຢູ່ອັນໜ່ວຍພູຟາກພຸ້ນເນາະ. ໂອ້ ບັນຍາກາດນີ້ງາມເດ້ຢູ່ນີ້ນະ ວ່າທຳມະຊາດງາມແລ້ວ ແຕ່ວ່ານ້ອງສາວຢູ່ດ້ານຫຼັງນີ້ງາມກວ່າເນາະ. ໂອ້ ຕອນນີ້ຟ້າເລີ່ມມືດລະ ຝົນໜ້າຈະຕົກເນາະມື້ນີ້. ຕອນນີ້ບ່າວຫຼັງກະມານັ່ງພັກຜ່ອນຢູ່ຖຽງໄຮ່ຂອງຊາວບ້ານເນາະ. ຟ້າຝົນ ສະພາບອາກາດຊ່ວງນີ້ກະບໍ່ປົກກະຕິ ຈັກໜ້ອຍກະຟ້າມືດ ຈັກໜ້ອຍກະແດດອອກເນາະ. ເບິ່ງຄືແຕ່ຝົນຈະຕົກ ແຕ່ກໍບໍ່ຕົກຈັກເທື່ອເນາະ ດຽວແດດດຽວຟ້າມືດຢູ່. ມື້ນີ້ກໍຄືເກົ່າເນາະ ຕາມສະໄຕຂອງບ່າວຫຼັງ ຊ່ອງຊີວິດແບບລາວດັ້ງເດີມ ພາ FC ທຸກຄົນຂຶ້ນມາທ່ຽວມາຊົມທຳມະຊາດຈອມດອຍເນາະ. ໃຜທີ່ມັກເບິ່ງທຳມະຊາດ ຫຼືວ່າວິຖີຊີວິດຢູ່ດອຍທາງບ້ານເມືອງລາວ ກໍຕິດຕາມຊ່ອງຊີວິດແບບລາວດັ້ງເດີມຂອງບ່າວຫຼັງນີ້ໄວ້ເນາະ ບໍ່ຜິດຫວັງແນ່ນອນ. ບ່າວຫຼັງຈະຂຶ້ນມາດອຍ ມາເກັບພາບບັນຍາກາດທຳມະຊາດຈອມດອຍໃຫ້ເບິ່ງທຸກມື້ເນາະ. ໂອ້ ຕອນນີ້ລົມພັດເຢັນຂະໜາດ. ດຽວຈະພາໄປເບິ່ງໄຮ່ເຂົ້າ ເບິ່ງຕົ້ນເຂົ້ານີ້. ວ້າວ ລົມພັດເຢັນຂະໜາດເນາະ. ບ່າວຫຼັງນີ້ເປັນຄົນທີ່ມັກທຳມະຊາດເນາະ ມັກມາຕັ້ງແຕ່ນ້ອຍພຸ້ນ ແຕ່ວ່າໜ້າເສຍດາຍທີ່ສະໄໝກ່ອນທີ່ຕອນຍັງນ້ອຍ ບໍ່ມີໂທລະສັບ ບໍ່ມີກ້ອງເນາະ ກໍເລີຍວ່າບໍ່ໄດ້ເກັບພາບເຫຼົ່ານັ້ນໃຫ້ເບິ່ງ. ແຕ່ວ່າສະໄໝກ່ອນນີ້ທຳມະຊາດນີ້ແຮ່ງມີຫຼາຍກວ່ານີ້ ເພາະວ່າແຖວບ້ານຂອງບ່າວຫຼັງນີ້ຈະເປັນແບບນີ້ເລີຍ ບໍ່ໄດ້ຈະເລີນເນາະ ບໍ່ທັນມີໄຟຟ້າ ແລ້ວກໍບໍ່ມີສັນຍານໂທລະສັບ ປະມານ 10 ປາຍປີກ່ອນນີ້ນະ ບໍ່ມີແທ້ໆເດ້. ມືຖືນີ້ກໍບໍ່ມີເນາະ ແຕ່ວ່າເລີ່ມຈະມີມືຖືຄັ້ງແລກນີ້ ຕອນທີ່ບ່າວຫຼັງຈື່ນີ້ ໃຊ້ມືຖືລຸ້ນອັນຕັ້ງໂຕະ ແລ້ວກໍເປັນມືຖືທີ່ວ່າບໍ່ໄດ້ສຳຜັດໜ້າຈໍນະ ເປັນມືຖືທຳມະດາ ມີແຕ່ໂທຢ່າງດຽວ ຖ່າຍຮູບບໍ່ໄດ້ເນາະ ຟັງເພງກໍບໍ່ໄດ້. ແລ້ວກໍຢູ່ມາອີກຕື່ມ 4-5 ປີ ແລ້ວກໍເລີ່ມພັດທະນາຂຶ້ນຕື່ມນະ ເລີ່ມມີມືຖືທີ່ວ່ານຳເຂົ້າຈາກປະເທດຈີນນະ ສາມາດຟັງເພງໄດ້ ແລ້ວກໍຖ່າຍຮູບໄດ້ ແຕ່ວ່າຫຼິ້ນເນັດບໍ່ໄດ້ເນາະ. ກໍເລີ່ມພັດທະນາມາເລື້ອຍໆ ເລີ່ມຈະເລີນມາເລື້ອຍໆ ແລ້ວກໍເລີ່ມມີໄຟຟ້າເຂົ້າ. ແຕ່ວ່າສະໄໝກ່ອນບ້ານຂອງບ່າວຫຼັງນີ້ບໍ່ທັນມີໄຟຟ້ານະ ແຕ່ວ່າຈະເບິ່ງໜັງເລື່ອງແຕ່ລະເທື່ອນີ້ ຕ້ອງໄດ້ຕິດຈັກເອົາ ມີເຄື່ອງຈັກນະ ຕິດ ຕິດຈັກເອົາ ແລ້ວກໍບໍ່ໄດ້ເບິ່ງໂທລະທັດແບບນີ້ເດ້ ໄປຊື້ແຜ່ນຊີດີ ຫຼືວ່າເປັນກະແຊັດເນາະ ສະໄໝແຕ່ກີ້ນະ. ແຕ່ວ່າປັດຈຸບັນນີ້ບໍ່ເຫັນແລ້ວ ເສຍໝົດແລ້ວ. ຖ້າວ່າມີນີ້ ບ່າວຫຼັງກໍຢາກຈະເກັບມາໃຫ້ເບິ່ງເນາະ ໂດຍສະເພາະແມ່ນກ້ອງຖ່າຍຮູບລຸ້ນເກົ່າແຕ່ກີ້ນະ ຈະອາໄສຟິມນະ ບ່າວຫຼັງກໍບໍ່ຊ່າງເວົ້ານະ ເປັນຟິມ. ເວລາຖ່າຍນີ້ຈະເບິ່ງບໍ່ໄດ້ເທື່ອ ບໍ່ຄືມືຖືນະ ຈະຕ້ອງເອົາໄປລ້າງ ໄປລ້າງແລ້ວກໍມາເບິ່ງ. ແຕ່ວ່າພາບນີ້ກໍບໍ່ງາມຄືກ້ອງປັດຈຸບັນນີ້ເນາະ. ແຕ່ກໍໜ້າເສຍດາຍຄືທີ່ເວົ້ານະ ສະໄໝແຕ່ກີ້ບໍ່ມີເຄື່ອງກ້ອງທີ່ວ່າທັນສະໄໝ ກໍເລີຍວ່າບໍ່ໄດ້ເກັບພາບບັນຍາກາດງາມໆໃຫ້ເບິ່ງ. ແຕ່ວ່າປັດຈຸບັນນີ້ມີເຄື່ອງທັນສະໄໝ ມີກ້ອງງາມໆແບບນີ້ ກໍເລີຍວ່າເກັບພາບບັນຍາກາດໃຫ້ເບິ່ງ. ບ່າວຫຼັງກໍເລີຍຕັ້ງຊື່ຊ່ອງ ຊີວິດແບບລາວດັ້ງເດີມ ມາເກັບພາບບັນຍາກາດວິຖີຊີວິດທຳມະຊາດບ້ານເມືອງລາວເຮົາເອົາໄວ້ເນາະ ເອົາໄວ້ໃຫ້ຄົນລຸ້ນໃໝ່ໄດ້ເບິ່ງ ເອົາໄວ້ໃຫ້ຄົນລຸ້ນໃໝ່ໆ 10 ປີ 20 ປີ 50 ປີຂ້າງໜ້າໃຫ້ໄດ້ເບິ່ງນຳກັນເນາະ ວ່າຄວາມສວຍງາມຂອງບ້ານເມືອງລາວເຮົານີ້ ປີ 2026 ນີ້ເປັນແບບນີ້ ແລ້ວກະອີກ 10 ປີ 20 ປີ ຫຼືວ່າອີກ 50 ປີ ຫຼາຍປີຂ້າງໜ້ານີ້ ໃຫ້ຄົນລຸ້ນໃໝ່ໄດ້ເບິ່ງເນາະ. ໂທ້ ວິວທາງດ້ານນີ້ແຮງງາມ. ມື້ນີ້ກະຟ້າຝົນເປັນໃຈເນາະ ຝົນບໍ່ຕົກ ທາງຍ່າງມາຕາມໄຮ່ເຂົ້ານີ້ກະບໍ່ມື່ນເນາະ. ມານີ້ກະເຫັນຊາວບ້ານເພິ່ນເສຍຫຍ້າໄຮ່ເຕີບເນາະ ເພິ່ນກຳລັງນັ່ງພັກຜ່ອນຕອນນີ້ນະ. ໂອ້ ມື້ນີ້ມາຄົນບໍ່ຫຼາຍເນາະ ຄລິບກ່ອນມານີ້ຄົນຫຼາຍແທ້ຫຼາຍວ່າເນາະ ມ່ວນເນາະ. ວ້າ ດອກຄວາມງາມຂະໜາດນະ ເຮັດໄຮ່ເຂົ້າຕາມສັນພູແບບນີ້. ໃຜທີ່ມັກທຳມະຊາດນີ້ບໍ່ຜິດຫວັງແນ່ນອນເນາະ. ເປັນ FC ຊ່ອງຊີວິດແບບລາວດັ້ງເດີມນີ້ ໄດ້ເບິ່ງທຳມະຊາດງາມໆແບບນີ້ຕະຫຼອດເລີຍ. ໂອ້ ມີຄົນຫຼາຍນະ ຄິດວ່າບໍ່ມີຄົນ ເມື່ອກີ້ບ່າວຫຼັງຍ່າງແຖວເທິງພຸ້ນບໍ່ເຫັນເນາະ ເພາະວ່າຕົ້ນເຂົ້າສູງລະ ເບິ່ງຄົນບໍ່ເຫັນເລີຍ. ບ່ອນນັ້ນມີຊາວບ້ານເພິ່ນເສຍຫຍ້າໄຮ່ແຖວນັ້ນເນາະ. ໂອ້ ຫຼາຍເດ້. ເບິ່ງ ນ້ອງສາວເພິ່ນ ຊື່ຫຍັງລືມແລ້ວ. ຊື່ດາ. ດາ ຊື່ແທ້ເດີ. ຈັນດາ. ຈັນດາ. ວ່ານ້ອງສາວເພິ່ນນີ້ ຂະໜາດວ່າບໍ່ໄດ້ແຕ່ງຕົວຍັງຜູ້ງາມເລີຍ ຖ້າວ່າແຕ່ງຕົວນີ້ແຮງໜ້າຮັກເລີຍເນາະ. ແຕ່ວ່ານ້ອງສາວເພິ່ນໜ້າອາຍ. ຢູ່ເຮືອນນ້ອງສາວເພິ່ນນີ້ວິວງາມຂະໜາດນະ. ຕອນເຊົ້ານີ້ນ້ອງສາວເພິ່ນຖ່າຍຮູບສົ່ງໃຫ້ເບິ່ງ ປ້າ ຄວາມງາມເນາະ. ຄົນກໍງາມຕື່ມ ຄືຈະມີຄົນມາຈີບຫຼາຍເນາະ. ຕົວະເຕ້ ມີຄົນມາຈີບຫຼາຍເຕ້. ເດີ. ຍັງດົນບໍ່ຈິກັບນີ້? ປະມານ 4-5 ໂມງ. 4-5 ໂມງກັບແລ້ວ. ໂອ້ ມານັ່ງ ມາເຫັນຜູ້ສາວ ຄຸ້ມຄ່າເນາະ ມື້ນີ້ເຫັນຜູ້ສາວ ໄດ້ມານັ່ງນຳຜູ້ສາວແບບນີ້ນະ. ອັນນີ້ແມ່ນໄຮ່ນ້ອງສາວລາວເນາະ. ມານັ່ງນຳນ້ອງສາວໜ້ອຍໜຶ່ງ. ນ້ອງສາວລາວວ່າໄຮ່ເຂົ້າອັນນີ້ບໍ່ມີຫຼັກຮົ້ວຂັ້ນເລີຍ ບໍ່ມີແດນເລີຍນະ. ແຕ່ວ່ານ້ອງສາວລາວເບິ່ງອອກວ່າບໍ່ໄດ້ແມ່ນໄຮ່ຂອງຕົວເອງຮອດໃສນະ. ປົກກະຕິເຮັດໄຮ່ເຮັດສວນຢູ່ແຖວໃນເມືອງ ເຂົາເຈົ້າຈະມີຫຼັກຮົ້ວຂັ້ນແດນເນາະ, ແຕ່ວ່າຢູ່ດອຍນີ້ບໍ່ມີຫຼັກຮົ້ວຂັ້ນແດນເລີຍ. ປາດຸໝັ່ນເນາະ ມາທຸກມື້. ມື້ອື່ນມາຕື່ມບໍ່ ມື້ອື່ນນະ? ຂ້າກໍມາມື້ນີ້ ນະ. ມື້ອື່ນມາຕື່ມບໍ່? ມື້ອື່ນ ຄັນຝົນບໍ່ຕົກກໍມາອີກ. ມາຊ່ວຍບໍ່ນໍນີ້? ຊິມາເປັນພາລະ ຫຼືວ່າມາຊ່ວຍ? ບໍ່ດຶງກໍກັບລະຕິເນາະ. ມາເຫັນນ້ອງສາວເພິ່ນ ຕອນນີ້ນ້ອງສາວເພິ່ນກຳລັງນັ່ງພັກຜ່ອນເນາະ. ເພິ່ນມາກັບແມ່ເພິ່ນ. ວ້າ ນ້ອງສາວເພິ່ນຜູ້ງາມເລີຍ. ເດືອນໃດຮູດເຂົ້ານີ້? ເດືອນ 11. ເດືອນ 11 ເນາະ. ໂອ້ ເດືອນ 11 ກະຈະມາເກັບພາບອີກຕື່ມ. ຖ່າຍຄລິບ ຖ່າຍຄອນເທັນຕາມລະດູການເນາະ. ລະດູປູກເຂົ້າ ລະດູເສຍຫຍ້າໄຮ່ ລະດູບຸກເບີກຖາງໄຮ່ເນາະ. ຕາມລະດູການ ທຳມະຊາດ ແລ້ວກະວິຖີຊີວິດ ບັນຍາກາດກໍຈະແຕກຕ່າງກັນໄປເນາະ ຕາມລະດູການ. ບ່າວຫຼັງຈະມາເກັບພາບບັນຍາກາດໃຫ້ເບິ່ງຕະຫຼອດເນາະ. ປ້າ ມາເຖົ້າປັນເມີປີລະ? 70 80 ປີ. ໂອ້ 70 80. 70 ບວກ 80 ກໍເປັນ 100 ປາຍປີເນາະ. ແມ່ນບໍ່? ແມ່ເຖົ້າກໍແຂງແຮງເນາະ. ມາຖາງຫຍ້າໄຮ່ຫຍ້າສວນຊ່ວຍລູກຫຼານເນາະ. ວ່າຈະລອງຖາງຫຍ້າຊ່ວຍນ້ອງສາວເພິ່ນ ແຕ່ວ່າບ່າວຫຼັງຍັງຈະໄປໝູ່ບ້ານອີກຕື່ມບ້ານໜຶ່ງເນາະ ຢູ່ພຸ້ນນະ ຢ້ານຝົນຈະຕົກນະ ກໍເລີຍວ່າບໍ່ໄດ້ຖາງຫຍ້າຊ່ວຍນ້ອງສາວເພິ່ນ. ບໍ່ຮູ້ວ່າຈະຖາງເປັນຫຼືບໍ່ ຢ້ານຈະໄປຕັດຕົ້ນເຂົ້າຫຼາຍກວ່ານະ. ຕອນນີ້ບ່າວຫຼັງກໍອອກຈາກໄຮ່ເຂົ້າມາໜ້ອຍດຽວເນາະ ປະມານເຄິ່ງກິໂລ ມາເຫັນອີກໜຶ່ງໝູ່ບ້ານທີ່ບ່າວຫຼັງຈະພາມາເບິ່ງຫັ້ນນະ. ເປັນໝູ່ບ້ານນ້ອຍໆເນາະ ຢູ່ກາງປ່າກາງດອຍ ກາງຫຸບເຂົາ ລາຍລ້ອມດ້ວຍສາຍນ້ຳແບບນີ້. ໝູ່ບ້ານທີ່ຍັງບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານໂທລະສັບເນາະ ໝູ່ບ້ານແຫ່ງນີ້ນະ. ເຊິ່ງວ່າຄລິບກ່ອນກະຫຼາຍຄລິບເນາະທີ່ພາມາເບິ່ງເນາະ. ມື້ນີ້ກະພາມາເບິ່ງອີກຄັ້ງ ເພາະວ່າອາດຈະມີ FC ທີ່ຍັງຕິດຕາມໃໝ່ເນາະ ຍັງບໍ່ທັນຮູ້ບໍ່ທັນເຫັນເທື່ອ ກໍເລີຍວ່າກັບມາຖ່າຍອີກຄັ້ງ. ອີກຢ່າງກະຊ່ວງນີ້ເປັນຊ່ວງລະດູຝົນນະ ບ່າວຫຼັງວ່າຈະເດີນທາງໄປໝູ່ບ້ານອື່ນກໍໄປບໍ່ໄດ້ ເພາະວ່າບ້ານອື່ນນີ້ຈະເປັນເສັ້ນທາງດິນແດງນະ ທາງບວກ ທາງຕົມ ທາງມື່ນເນາະ ຝົນຕົກນີ້ໄປບໍ່ໄດ້ນະ. ບ່າວຫຼັງໄປລົດຄາຫຼາຍເທື່ອແລ້ວ ກັບບ້ານເກືອບບໍ່ໄດ້ເນາະ. ຍັງດີທີ່ວ່າລົດຄາແຕ່ລະເທື່ອນີ້ມີຊາວບ້ານມາເຫັນ ຊາວບ້ານກໍເລີຍມາຊ່ວຍເນາະ. ຊ່ວງນີ້ກະລະດູຝົນ ເດີນທາງໄປໃສມາໃສກະລຳບາກເນາະ ກະຈະເດີນທາງເທົ່າທີ່ໄປໄດ້ເນາະ. ໝູ່ບ້ານໃດໄປໄດ້ກະຈະໄປ ໝູ່ບ້ານໃດທີ່ວ່າໄປບໍ່ໄດ້ກະບໍ່ໄປເທື່ອເນາະ. ເອົາ ອັນນີ້ກໍແມ່ນບ້ານນ້ອຍໆເນາະ ມີປະມານ 10 ປາຍຫຼັງຄາເຮືອນ ທີ່ຢູ່ກາງປ່າກາງດອຍ ແລ້ວກະບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ. ແລ້ວກໍຈະມີຂົວຂ້າມນ້ຳຢູ່ນີ້ ເຊິ່ງວ່າປັດຈຸບັນນີ້ເພິ່ນແປງທາງດີ ແລ້ວກໍເຮັດຂົວແບບນີ້ສູງໆ ຍາມຝົນນີ້ບໍ່ຢ້ານນ້ຳຖ້ວມຂົວເນາະ. ເຊິ່ງວ່າຫຼາຍປີທີ່ຜ່ານມາ ບ່າວຫຼັງມານີ້ ເວລາຝົນຕົກນີ້ນ້ຳຈະຖ້ວມຂົວນະ ການໄປມາຫາສູ່ກັນນີ້ຈະໄປບໍ່ໄດ້ເນາະ ຖ້າວ່ານ້ຳຖ້ວມຂົວນະ. ແລ້ວກະເປັນເສັ້ນທາງດິນແດງ ທາງຂຶ້ນບ່ອນນີ້ນີ້ບໍ່ໄດ້ເນາະ ທາງມື່ນ ທາງບວກ ທາງຕົມ. ແຕ່ປັດຈຸບັນປີ 2026 ນີ້ເສັ້ນທາງດີເນາະ ສະບາຍແລ້ວບັດນີ້. ບ່າວຫຼັງມາຖ່າຍຄອນເທັນກະມາໄດ້ສະດວກສະບາຍເນາະ ຝົນຕົກໜັກຂະໜາດໃດກະມາໄດ້ເນາະ ເພາະວ່າທາງບໍ່ເປື້ອນ ນ້ຳກໍບໍ່ຖ້ວມທາງຕື່ມນະ ເປັນຂົວສູງແບບນີ້ມາໄດ້ສະດວກສະບາຍ. ທາງດ້ານພຸ້ນກໍເປັນໄຮ່ເຂົ້າເນາະ ປາດໂທ້ ງາມຂະໜາດ ໄຮ່ເຂົ້າຈອມດອຍ. ບ່າວຫຼັງຂຶ້ນໄປຢືນຢູ່ຈຸດໄຮ່ເຂົ້າຄລິບກ່ອນນະ ຢືນຢູ່ດ້ານເທິງພຸ້ນນະ ຈະສາມາດເບິ່ງເຫັນລອບໆບັນຍາກາດແຖວນີ້ເນາະ. ຟາກນີ້ກໍເຫັນບ້ານຄົນ ຟາກພຸ້ນກໍເຫັນຕົວເມືອງເນາະ ເພາະວ່າຈະເປັນດອຍທີ່ສູງທີ່ສຸດແລ້ວແຖວນີ້ນະ. ປາດໂທ້ ເບິ່ງນີ້ຄັກຂະໜາດເນາະ ທາງຂຶ້ນໄປກໍຈະໄປທາງດ້ານນັ້ນນະ. ເບິ່ງທາງງາມເນາະ ຖະໜົນຫົນທາງ. ອັນນີ້ກໍເປັນໝູ່ບ້ານເນາະ ທີ່ວ່າທາງລົດດີ ແຕ່ໜ້າເສຍດາຍທີ່ວ່າເພິ່ນຍັງບໍ່ທັນເອົາໄຟຟ້າເຂົ້າເທື່ອ. ແຕ່ວ່າຫຼັກເສົາໄຟຟ້ານີ້ມາຮອດແລ້ວເດີ ບໍ່ແມ່ນວ່າຫຼັກເສົາໄຟຟ້ານີ້ມາບໍ່ຮອດ ມາຮອດແລ້ວ ແຕ່ວ່າຊາວບ້ານເພິ່ນຍັງບໍ່ທັນເອົາເຂົ້າເທື່ອຫັ້ນນະ ເພາະວ່າເປັນບ້ານນ້ອຍໆເດ້ເນາະ. ຂຶ້ນມາກາງບ້ານນີ້ ກ່ອນຈະຂຶ້ນດອຍ ເພິ່ນກໍຈະມີປ້າຍເຕືອນບອກເນາະ ໃຫ້ໃຊ້ເກຍຕ່ຳ ເພາະວ່າເປັນດອຍຊັນຂະໜາດນະ. ພໍ່ຄ້າຊາວຂາຍມາແຕ່ເມືອງນາແລ ແຂວງຫຼວງນ້ຳທາ ເພິ່ນກໍຈະຕ່າງເຄື່ອງມາບໍ່ຫຼາຍເນາະ ເພິ່ນມັກເອົາເຄື່ອງມາຂາຍແຖວນີ້ເນາະ. ກໍດີເດ້ແຖວໝູ່ບ້ານນີ້ ເພາະວ່າຢູ່ຈຸດໃຈກາງເນາະ ລະຫວ່າງເມືອງນາແລກັບເມືອງຮຸນ ແຂວງອຸດົມໄຊເນາະ. ເປັນເຮືອນຊານບ້ານຊ່ອງທີ່ຢູ່ກາງປ່າກາງດອຍ ລາຍລ້ອມດ້ວຍພູເຂົາພູຜາປ່າໄມ້ທຳມະຊາດເນາະ ວິຖີຊີວິດ. ປາດໂທ້ ເຮືອນຫຼັງນີ້ວິວງາມຂະໜາດນະ. ສຸດຍອດເລີຍເນາະ ຄວາມງາມ. ຄຸ້ມຄ່າທີ່ໄດ້ມາຮອດມາເຖິງ ມາເຫັນທຳມະຊາດງາມໆແບບນີ້ນະ. ເປັນພາບທີ່ຫາເບິ່ງໄດ້ຍາກເນາະ ເປັນພາບເຮືອນຊານບ້ານຊ່ອງ ວິຖີຊີວິດດັ້ງເດີມເນາະ. ໂອເຄນະ ທັງໝົດນີ້ກໍແມ່ນພາບບັນຍາກາດທີ່ບ່າວຫຼັງຂຶ້ນມາດອຍ ພາພໍ່ແມ່ພີ່ນ້ອງມາທ່ຽວມາຊົມບັນຍາກາດເຮືອນຊານບ້ານຊ່ອງຢູ່ດອຍ ແລ້ວກໍເບິ່ງວິຖີຊີວິດຊາວບ້ານເນາະ. ເມື່ອກີ້ກໍໄດ້ໄປເບິ່ງໄຮ່ເຂົ້າ ຊາວບ້ານເສຍຢາໄຮ່ ແລ້ວກໍອອກຈາກໄຮ່ເຂົ້າມາປະມານເຄິ່ງກິໂລ ກໍມາຮອດໝູ່ບ້ານແຫ່ງນີ້ເນາະ. ເຊິ່ງວ່າໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆເນາະ ມີປະມານ 10 ປາຍຫຼັງຄາເຮືອນ ຄືທີ່ໄດ້ບອກໄປ. ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີໄຟຟ້າ ລາຍລ້ອມດ້ວຍສາຍນ້ຳ ແລ້ວກໍພູຜາປ່າດົງເນາະ ທຳມະຊາດເນາະ. ຊາວບ້ານຈະຫຼິ້ນໂທລະສັບແຕ່ລະເທື່ອນີ້ ຊາວບ້ານຈະພຸ້ນ ຂຶ້ນໄປເທິງພຸ້ນເນາະ ເພາະວ່າດ້ານເທິງພຸ້ນຈະມີສັນຍານມືຖື. ຊາວບ້ານຈະໄປຫຼິ້ນຢູ່ພຸ້ນ ຫຼິ້ນແລ້ວ ແລ້ວກໍລົງມາບ້ານຄືເກົ່າເນາະ. ກໍຈະປະມານນີ້ເນາະ ຄລິບນີ້ນະ. ມາຮອດນີ້ກໍບ່າວຫຼັງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງນະ. ໃຜທີ່ມາເບິ່ງມາຊົມຄລິບຂອງບ່າວຫຼັງກໍຖືວ່າ ໄດ້ເປັນສ່ວນໜຶ່ງເນາະ ໃນການສະໜັບສະໜູນການເດີນທາງຖ່າຍຄອນເທັນເນາະ ລົງຊ່ອງຊີວິດແບບລາວດັ້ງເດີມເນາະ. ໃຜທີ່ເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນ. ວັນນີ້ກໍຈະໄດ້ຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ໄວ້ເຈີກັນໃໝ່ຄລິບຕໍ່ໄປເດີ.